ໄປຕໍ່ກັນທີ່ສະຫະກອນຜູ້ຜະລິດກາເຟເຂດພູພຽງບໍລະເວນ ເປີດກອງປະຊຸມໃຫຍ່ຄັ້ງທີ 19 ປະຈຳປີ 2026. ສະຫະກອນຜູ້ຜະລິດກາເຟເຂດພູພຽງບໍລະເວນ ໄດ້ເປີດກອງປະຊຸມໃຫຍ່ຄັ້ງທີ 19 ປະຈຳປີ 2026 ຢ່າງເປັນທາງການ. ກອງປະຊຸມຄັ້ງນີ້ໃຫ້ກຽດເຂົ້າຮ່ວມ ແລະ ເປັນປະທານຮ່ວມໂດຍທ່ານ ສີໄສ ທອງປັດສາ ຮອງປະທານຄະນະກຳມະການປົກຄອງເມືອງປາກຊ່ອງ, ທ່ານ ພອນວິໄລ ຫຼວງຄຳຫານ ຮອງຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ຄຳເຜີຍ ບຸດໂທ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ບຸນຊູ ສຸດມາລີ ຮອງຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ສີທອງ ເພັດລັງສີ ປະທານສະຫະກອນຜູ້ຜະລິດກາເຟເຂດພູພຽງບໍລະເວນ ພ້ອມດ້ວຍຄະນະບໍລິຫານງານ, ຄະນະຜູ້ອຳນວຍການ, ແຂກຖືກເຊີນ ແລະ ບັນດາສະມາຊິກສະຫະກອນຜູ້ຜະລິດກາເຟເຂດພູພຽງບໍລະເວນເຂົ້າຮ່ວມ. ໃນກອງປະຊຸມ ທ່ານ ສີທອງ ເພັດລັງສີ ໄດ້ກ່າວໄຂກອງປະຊຸມ ໂດຍຍົກໃຫ້ເຫັນປະຫວັດຄວາມເປັນມາຂອງສະຫະກອນຄື ຜູ້ຜະລິດກາເຟເຂດພູພຽງບໍລະເວນ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 7 ສິງຫາ ປີ 2007 ພາຍໃຕ້ຊື່ເບື້ອງຕົ້ນວ່າ ສະມາຄົມຜູ້ຜະລິດກາເຟເຂດພູພຽງບໍລະເວນ ໂດຍການຊີ້ນຳໂດຍກົງຂອງໂຄງການພັດທະນາກະສິກຳເຂດພູພຽງບໍລະເວນ ເຊິ່ງແມ່ນໂຄງການຮ່ວມມືລະຫວ່າງລັດຖະບານລາວ ແລະ ລັດຖະບານຝຣັ່ງ. ການຈັດຕັ້ງແມ່ນເລີ່ມຕົ້ນຈາກກຸ່ມຊາວສວນຜູ້ຜະລິດກາເຟຂະໜາດນ້ອຍ ທີ່ເນັ້ນໃສ່ການຜະລິດກາເຟທີ່ມີຄຸນນະພາບ ແລະ ປອດສານເຄມີ ໃນພື້ນທີ່ກວມເອົາສາມເມືອງເຂດພູພຽງບໍລະເວນ ກໍຄື ເມືອງປາກຊ່ອງ ແຂວງຈຳປາສັກ, ເມືອງເລົ່າງາມ ແຂວງສາລະວັນ ແລະ ເມືອງທ່າແຕງ ແຂວງເຊກອງ. ສະຫະກອນແຫ່ງນີ້ເປັນອົງການຈັດຕັ້ງຂອງຊາວສວນ ທີ່ຊາວສວນເປັນເຈົ້າຂອງ 100 ສ່ວນຮ້ອຍ. ຜະລິດຕະພັນທັງໝົດໄດ້ຮັບການຢັ້ງຢືນມາດຕະຖານກະສິກຳອິນຊີ ແລະ ການຄ້າເປັນທຳ. ນອກຈາກນີ້ ສະຫະກອນຍັງໄດ້ສົ່ງເສີມການຜະລິດແບບຍືນຍົງ ດ້ວຍການປູກພືດແບບປະສົມປະສານ ເຊັ່ນ ການປູກກາເຟຮ່ວມກັບໝາກໄມ້ໃຫ້ໝາກ ເພື່ອຮັກສາລະບົບນິເວດ ແລະ ສ້າງມູນຄ່າເພີ່ມໃຫ້ແກ່ຊາວສວນ. ປັດຈຸບັນ ສະຫະກອນມີລະບົບຕ່ອງໂສ້ການສະໜອງທີ່ເຂັ້ມແຂງ ໂດຍມີສະມາຊິກທັງໝົດ 484 ຄອບຄົວ, ເນື້ອທີ່ທຳການຜະລິດກາເຟນ້ອຍອາຣາບິກາ 1,611 ເຮັກຕາ, ເນື້ອທີ່ກາເຟກາງໂຣບັສຕາ 371 ເຮັກຕາ, ມີສູນອິ້ວກາເຟ, ມີໂຮງງານສີກາເຟ, ໂຮງງານຝຸ່ນຊີວະພາບ ແລະ ໂຮງຂົ້ວກາເຟເປັນຂອງໂຕເອງ. ພ້ອມດຽວກັນນັ້ນ ຍັງມີຄູ່ຮ່ວມງານກັບທະນາຄານ ແລະ ສະຖາບັນການເງິນ ທັງພາຍໃນ ແລະ ຕ່າງປະເທດ, ເຮັດໃຫ້ມີຕະຫຼາດທີ່ໝັ້ນຄົງ ແລະ ສາມາດສົ່ງກາເຟໄປເຖິງມືຜູ້ຂົ້ວກາເຟໂດຍກົງ ທັງຕະຫຼາດພາຍໃນ ແລະ ສາກົນ. ສຳລັບຜົນງານໃນປີ 2025 ທີ່ຜ່ານມາ, ສະຫະກອນຜູ້ຜະລິດກາເຟເຂດພູພຽງບໍລະເວນ ສາມາດສົ່ງອອກກາເຟໄປຕ່າງປະເທດໄດ້ທັງໝົດ 46 ຕູ້ຄອນເທນເນີ, ໃນນັ້ນກາເຟອາຣາບິກາ 40 ຕູ້ຄອນເທນເນີ, ໂຣບັສຕາ 6 ຕູ້ຄອນເທນເນີ ແລະ ຄວາມຕ້ອງການກາເຟສົກປີ 2025-2026 ອາຣາບິກາ 56 ຕູ້ຄອນເທນເນີ, ໂຣບັສຕາ 5 ຕູ້ຄອນເທນເນີ. ພ້ອມນີ້ຍັງໄດ້ຈຳໜ່າຍພາຍໃນປະເທດ. ສຳລັບທິດທາງແຜນການໃນຕໍ່ໜ້າ, ສະຫະກອນຈະສືບຕໍ່ຂະຫຍາຍຖານສະມາຊິກ ເພື່ອເພີ່ມກຳລັງການຜະລິດໃຫ້ຫຼາຍຂຶ້ນ, ພ້ອມທັງຂະຫຍາຍຕະຫຼາດທັງພາຍໃນ ແລະ ຕ່າງປະເທດ, ສືບຕໍ່ຊຸກຍູ້ສົ່ງເສີມວຽກງານການສຶກສາ, ຈັດຝຶກອົບຮົມ, ແລກປ່ຽນບົດຮຽນ ແລະ ສະໜອງຂໍ້ມູນຂ່າວສານໃຫ້ແກ່ສະມາຊິກ, ຄະນະບໍລິຫານ ແລະ ພະນັກງານ, ເພື່ອໃຫ້ທຸກຄົນມີສ່ວນຮ່ວມໃນການພັດທະນາອົງກອນຢ່າງມີປະສິດທິພາບ, ແນໃສ່ສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ສ້າງລາຍຮັບ ແລະ ຍົກສູງລະດັບຄຸນນະພາບຊີວິດຂອງຊາວສວນໃຫ້ດີຂຶ້ນເປັນກ້າວໆ, ມຸ່ງໝັ້ນສູ່ການເປັນສະຫະກອນຕົວແບບທີ່ດີໃນລະດັບທ້ອງຖິ່ນ, ລະດັບຊາດ ແລະ ພາກພື້ນ. ໃນກອງປະຊຸມຄັ້ງນີ້, ທ່ານ ໄຊຍະກອນ ອ່ອນນາລີ ຜູ້ອຳນວຍການສະຫະກອນ ໄດ້ລາຍງານຜົນການກວດສອບມາດຕະຖານກະສິກຳອິນຊີ ແລະ ການຄ້າເປັນທຳປະຈຳສົກປີ 2025-2026 ພ້ອມທັງລາຍງານກິດຈະກຳພາກສະໜາມ, ສວນທົດລອງ ແລະ ການດຳເນີນງານຂອງໂຮງງານ. ຈາກນັ້ນ, ທ່ານ ຄຳພັນ ແກ້ວທະວີ ຮອງອຳນວຍການສະຫະກອນຜູ້ຜະລິດກາເຟເຂດພູພຽງບໍລະເວນ ກໍໄດ້ລາຍງານວຽກງານການຕະຫຼາດສົກປີ 2025-2026 ແລະ ທ່ານ ບຸນເຮືອງ ວົງມະນີຄູນ ຮອງອຳນວຍການ ໄດ້ສະຫຼຸບລາຍງານວຽກງານບໍລິຫານການເງິນສົກປີ 2025-2026 ໂດຍເນັ້ນໃສ່ພາກລາຍຮັບ, ລາຍຈ່າຍ, ລວມທັງການກຳນົດລາຄາກາເຟແຕ່ລະປະເພດ ແລະ ການນຳໃຊ້ເງິນການຄ້າເປັນທຳ. ສຳລັບລາຄາກາເຟກາງຂອງສະຫະກອນໃນປີນີ້, ກາເຟນ້ອຍອາຣາບິກາ 125,000 ກີບຕໍ່ກິໂລໝາກຂາວ ແລະ ກາເຟກາງໂຣບັສຕາ 92,000 ກີບກິໂລໝາກສົ້ມ. ຫຼັງຈາກນັ້ນ, ຜູ້ເຂົ້າຮ່ວມໄດ້ຮ່ວມກັນປະກອບຄວາມຄິດຄຳເຫັນ ແລະ ຮັບຮອງເອົາແຜນການປະຈຳປີ 2027. ພ້ອມດຽວກັນນັ້ນ, ໃນກອງປະຊຸມຍັງໄດ້ມີພິທີມອບລາງວັນໃຫ້ແກ່ສະມາຊິກສະຫະກອນດີເດັ່ນ ທີ່ມີຜົນງານດີເດັ່ນໃນການຜະລິດກາເຟທີ່ມີຄຸນນະພາບໄດ້ມາດຕະຖານ. ໃນຕອນທ້າຍກອງປະຊຸມ, ຄະນະປະທານກໍໄດ້ຜັດປ່ຽນກັນມີຄຳເຫັນ ເພື່ອແນໃສ່ເປັນບ່ອນອີງໃຫ້ແກ່ຄະນະບໍລິຫານ, ຄະນະອຳນວຍການ ແລະ ສະມາຊິກທຸກຄົນ ນຳໄປໝູນໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານ ໃຫ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ໃນນັ້ນໄດ້ຮຽກຮ້ອງໃຫ້ສະມາຊິກທຸກຄົນຈົ່ງພ້ອມກັນເອົາໃຈໃສ່ສືບຕໍ່ຈັດຕັ້ງປະຕິບັດວຽກງານຂອງສະຫະກອນໃຫ້ມີການເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ, ພ້ອມທັງສຸມໃສ່ການຜະລິດກາເຟໃຫ້ໄດ້ຄຸນນະພາບຕາມມາດຕະຖານທີ່ກຳນົດໄວ້ ເພື່ອຮ່ວມກັນສ້າງລາຍຮັບໃຫ້ໄດ້ນັບມື້ນັບສູງຂຶ້ນ. ກອງປະຊຸມຄັ້ງນີ້ຈັດຂຶ້ນໃນວັນທີ 17 ກໍລະກົດ ຢູ່ທີ່ສະໂມສອນຂອງເມືອງປາກຊ່ອງ.